ສະບາຍດີ Healthy Style by ຕຸນຕຸນ ເຮົາມາພົບກັນໃນມື້ທີສີ່ ພາຍໃຕ້ສະໂລແກນ ເຮົາມາລຸຍກັນໃຫ້ມີຫຸ່ນດີພາຍໃນປີນີ້. ໂອເຄ ແລະ ໃນມື້ນີ້ຕຸນຢາກຊວນໝູ່ເພື່ອນມາລົມກັນໃນຫົວຂໍ້ທີ່ວ່າ ການທີ່ວ່າເຮົາມີພຶດຕິກຳເກົ່າໆ ການທີ່ວ່າເຮົາມີພຶດຕິກຳແບບເດີມໆ ເຮົາຍັງຈະມີຫຸ່ນໃນຝັນຂອງເຮົາບໍ່? ເຮົາຍັງຈະສາມາດມີຫຸ່ນໃນຝັນຂອງເຮົາບໍ່? ເຊິ່ງແນ່ນອນຄຳຕອບບໍ່ ເຊິ່ງແນ່ນອນຄຳຕອບວ່າບໍ່ເນາະ. ຢາກໃຫ້ທຸກຄົນລອງຄິດເຫັນຕົວເອງເນາະ ໃນດຽວນີ້ວ່າ ເຮົາຍັງມີນ້ຳໜັກທີ່ເກີນຢູ່ ເຮົາຍັງມີຫຸ່ນທີ່ບໍ່ໄດ້ຕາມໃຈເຮົາ ບໍ່ແມ່ນຫຸ່ນຕາມໃນຝັນຂອງເຮົາ ແລ້ວເຮົາເຮັດພຶດຕິກຳແບບນີ້ ແລ້ວເຮົາຍັງສືບຕໍ່ເຮັດພຶດຕິກຳແບບນີ້ຕໍ່ໄປ ແລ້ວຫຸ່ນໃນຝັນນັ້ນເຮົາຈະໄດ້ມັນບໍ່? ແນ່ນອນຄຳຕອບບໍ່ ແນ່ນອນວ່າຄຳຕອບວ່າບໍ່ເນາະ. ສະນັ້ນແລ້ວເນາະ ຕຸນຈຶ່ງຢາກໃຫ້ທຸກຄົນອອກຈາກຄອມຟອດໂຊນຂອງຕົວເອງ. ອອກຈາກຄອມຟອດໂຊນຂອງຕົວເອງຄືແນວໃດ? ຄືຍົກຕົວຢ່າງວ່າ ທຸກມື້ນີ້ເນາະ ເຮົາຮູ້ແລ້ວລະ ຕຸນເຊື່ອວ່າຫຼາຍຄົນຮູ້ແລ້ວເນາະວ່າອາຫານປະເພດໃດທີ່ກິນແລ້ວມັນດີຕໍ່ສຸຂະພາບ ອາຫານປະເພດໃດທີ່ກິນແລ້ວມັນບໍ່ດີຕໍ່ສຸຂະພາບ ຫຼືວ່າອາຫານໂຕໃດທີ່ວ່າກິນແລ້ວ ເຮົາຮູ້ສຶກວ່າມັນບໍ່ດີຕໍ່ເຮົາເນາະ. ຕຸນເຊື່ອວ່າຫຼາຍຄົນ ພື້ນຖານທີ່ທຸກຄົນມີກັນຢູ່ແລ້ວ ແຕ່ວ່າເປັນຫຍັງລະ ສາເຫດຫຍັງລະ ເຮົາຈຶ່ງຍັງຈັບເອົາອາຫານປະເພດນັ້ນເຂົ້າມາຢູ່ເນາະ? ຍ້ອນຫຍັງ? ຍ້ອນສາເຫດຫຍັງ? ຍ້ອນວ່າເຮົາບໍ່ໄດ້ຢາກໄດ້ສິ່ງສິ່ງນັ້ນພໍ ຍ້ອນເຮົາບໍ່ໄດ້ຢາກໄດ້ສິ່ງສິ່ງນັ້ນພໍ. ເພາະຖ້າເຮົາຢາກໄດ້ສິ່ງໃດ ມີຄວາມຕ້ອງການ ຫຼືວ່າມີຄວາມຢາກທີ່ວ່າເຮົາຢາກໄດ້ສິ່ງນັ້ນແລ້ວ ເຮົາຈະກ້າປະຕິເສດ ຫຼືວ່າວິທີມັນຊິຍາກປານໃດ ເຮົາຈະພະຍາຍາມຊອກຫາ ເຮົາຈະພະຍາຍາມເຮັດສິ່ງສິ່ງນັ້ນໃຫ້ຈົນໄດ້ເນາະ. ສະນັ້ນແລ້ວເນາະ ຕຸນຢາກໃຫ້ໝູ່ເພື່ອນເນາະ ປ່ຽນພຶດຕິກຳຂອງຕົວເອງຄືນໃໝ່ ປ່ຽນວິທີການດຳລົງຊີວິດຂອງຕົວເອງຄືນໃໝ່. ຄືຍົກຕົວຢ່າງວ່າ ເຮົາເປັນຄົນມັກກິນຫວານ ເຮົາເປັນຄົນມັກກິນຈຸບຈິບເນາະ ພະຍາຍາມເນາະ ຫຼຸດການກິນຫວານ ຫຼຸດການກິນຈຸບຈິບຂອງເຮົາລົງເນາະ. ສະນັ້ນແລ້ວເນາະ ໃນມື້ນີ້ຢາກໃຫ້ທຸກຄົນກ້າວຂ້າມອອກຈາກຄອມຟອດໂຊນຂອງຕົວເອງ ກ້າວຂ້າມອອກຈາກຈຸດທີ່ວ່າ ຈຸດທີ່ເຮົາສະບາຍເນາະ ຈຸດທີ່ເຮົາສະບາຍແນ່ນອນວ່າແມ່ນຈຸດທີ່ວ່າເຮົາບໍ່ໄດ້ມີຫຸ່ນໃນຝັນ ແລ້ວເຮົາກ້າວຂ້າມອອກຈາກຈຸດນັ້ນ ເພື່ອໃຫ້ເຮົາພ້ອມທີ່ຈະເຮັດໃຫ້ເຮົາມີຫຸ່ນທີ່ເຮົາຕ້ອງການ. ໂອເຄ ແລ້ວພົບກັນໃນວິດີໂອຕໍ່ໄປຂອງມື້ຕໍ່ໄປ. ບາຍບາຍ.